ເປີດເຜີຍຄວາມລັບທີ່ພິທີກອນລະດັບຊາດໃຊ້ ແຕ່ພິທີກອນເຫຼົ່ານັ້ນເຂົາບໍ່ເຄີຍບອກເຈົ້າ. ຂ້ອຍໄດ້ເຄີຍເຂົ້າຮ່ວມຝຶກອົບຮົມກັບພິທີກອນໂທລະພາບ, ກອງປະຊຸມໃຫຍ່ຂອງຊາດ, ກອງປະຊຸມສະພາແຫ່ງຊາດ ແລະ ໄດ້ຮູ້ເຄັດລັບການເປັນພິທີກອນລະດັບຊາດມືອາຊີບ. ເພິ່ນປະຕິບັດຢູ່ສາມຂັ້ນຕອນ. ຂັ້ນຕອນທີໜຶ່ງ ຄືກະກຽມດີ. ກະກຽມດີແປວ່າຫຍັງ? ບໍ່ວ່າເຈົ້າຈະເປັນພິທີກອນມືອາຊີບປານໃດກໍແລ້ວແຕ່, ເຈົ້າຈຳເປັນຕ້ອງໄດ້ຮູ້ຂໍ້ມູນດີ, ຊື່ກອງປະຊຸມ, ຊື່ຄະນະປະທານ, ຕົວແທນແຂກທີ່ເຂົ້າຮ່ວມ. ຫຼັງຈາກນັ້ນຕ້ອງແມ່ນການກະກຽມດີ ຄືການຂຽນສະຄຣິບ, ສະຄຣິບທີ່ຈະເວົ້າ, ຄຳເວົ້າໃດທີ່ຈະເວົ້າ ໃຫ້ຂຽນອອກມາໃຫ້ໝົດ. ຫຼັງຈາກນັ້ນກໍມີການອ່ານສະຄຣິບຄືນ, ອ່ານສະຄຣິບຄືນເພື່ອໃຫ້ເຮົາເຂົ້າໃຈ ແລະ ຄຸ້ນເຄີຍກັບພາສາ. ເມື່ອກະກຽມດີແລ້ວ, ຂັ້ນຕອນຕໍ່ໄປຄືດຳເນີນດີ. ດຳເນີນດີກໍມີການເປີດເລື່ອງ, ກ່າວທັກທາຍ, ສຸຂຸມ, ໜ້າເຊື່ອຖື, ບໍ່ໃຫ້ອ້ອແອ້ກອງປະຊຸມ, ສະຄຣິບບໍ່ໃຫ້ຫຼຸດມື, ຈັບສະຄຣິບໃຫ້ພຽງໜ້າເອິກ ແລະ ເຈ້ຍສະຄຣິບນັ້ນຂໍໃຫ້ໃສ່ຢູ່ໃນແຜ່ນແຂງເພື່ອໃຫ້ຈັບງ່າຍ. ຫຼັງຈາກນັ້ນກໍຈົບດີ ຄືການອວຍພອນຂອບໃຈແຂກ ຕັ້ງແຕ່ຜູ້ໃຫຍ່ຈົນມາຫາຜູ້ນ້ອຍ. ແລະ ຖ້າຫາກວ່າເຈົ້າສົນໃຈຝຶກອົບຮົມທັກສະການເວົ້າ ແລະ ການນຳສະເໜີບົດໃນກອງປະຊຸມ ມາຮ່ວມກັບພວກເຮົາໄດ້, ເຊິ່ງເຮົາຈະຝຶກວິທີການອອກແບບບົດສະເໜີ, ວິທີການນຳສະເໜີ, ວິທີການເປັນພິທີກອນທາງການ, ວິທີການກ່າວເປີດ ກ່າວປິດ ແລະ ວິທີປະກອບຄຳເຫັນຖາມຕອບໃນກອງປະຊຸມ ແລະ ພິເສດ ທຸກຄົນທີ່ເຂົ້າຮ່ວມຈະໄດ້ຝຶກເວົ້າຕົວຈິງຢ່າງໜ້ອຍສີ່ຄັ້ງໃນການເວົ້າຕໍ່ໜ້າມວນຊົນ. ສົນໃຈລົງທະບຽນ ແລະ ລາຍລະອຽດຢູ່ກ້ອງລຸ່ມນີ້.